ບໍ່ ກາງຄືນກໍໄດ້. ບ່າວແກ້ວເຮົາກໍມາຮອດພີ່ນ້ອງເອີຍ ກໍໄດ້ເອົາ 25 ຍັງອີກ 5 ແມັດເພິ່ນວ່າ. ຄັນຈ້ຳໂຕນີ້ລະກໍຖືວ່າແລ້ວແລ້ວພີ່ນ້ອງເອີຍ. ຍັງອີກບໍ່ດົນ ລໍຖ້າ ກໍຖືວ່າຮຽບຮ້ອຍພີ່ນ້ອງເອີຍ ຈ້ຳແລ້ວ. ຊ່ອງສຸດທ້າຍແລ້ວເດ້ນີ້ ເປັນຫີນເນາະ ຫີນດານ ບໍ່ໄດ້ເລິກປານໃດພີ່ນ້ອງເອີຍ ເພິ່ນວ່ານະ. ຄັນບ່ອນອື່ນນີ້ເພິ່ນວ່າເຈາະກໍປະມານ 2 ມື້ພຸ້ນແຫຼະຈຶ່ງແລ້ວ. ຂາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວແກ້ວກໍຍັງຢູ່ໂຄກເນາະພີ່ນ້ອງເນາະ ຢູ່ແຄມທາງເນາະ. ກະບ່າວແກ້ວກະມາເບິ່ງ ມາທາງບ້ານໜອງອຶ່ງເນາະພີ່ນ້ອງເນາະ ເພາະວ່າບ່າວແກ້ວຊິມາເບິ່ງເຈາະນ້ຳນີ້ແຫຼະພີ່ນ້ອງເອີຍ. ບ່າວແກ້ວກໍຊິມາເບິ່ງເນາະ ເພິ່ນເຈາະນ້ຳຈະຮອດໃສແລ້ວພີ່ນ້ອງເນາະ ກໍຍັງບໍ່ຮູ້ວ່າ ເພາະວ່າບ່າວແກ້ວກໍມາຊ່ວຍພີ່ນ້ອງເນາະ. ກະຕອນນີ້ກໍເວລາກໍປະມານບ່າຍ 2 ນີ້ແຫຼະພີ່ນ້ອງເອີຍ ແລ້ວກໍມາຊ່ວຍ ເພາະວ່າກະບ່າວແກ້ວກໍຄາວຽກ ມີຫຼາຍວຽກເນາະພີ່ນ້ອງເນາະ ບ່າວແກ້ວກໍໄດ້ ແລ້ວກໍເລີຍມາຊ່ວຍເນາະພີ່ນ້ອງເນາະ. ແລ້ວກະຊິມາແຈ້ງເລີຍພີ່ນ້ອງເອີຍ ແລ້ວກະຖ້າເພິ່ນເຈາະນ້ຳບາດານແລ້ວ ສຳລັບມື້ນີ້ແລ້ວ ແລ້ວກະບ່າວແກ້ວກໍຊິຊຳລະມື້ນີ້ເລີຍ. ຄັນວ່າເພິ່ນເຈາະຍັງບໍ່ແລ້ວເນາະພີ່ນ້ອງເນາະ ແຕ່ວ່ານ້ຳຍັງບໍ່ອອກຫັ້ນນະ ຄັນແລ້ວມື້ອື່ນບ່າວແກ້ວກໍຊິມາຈ່າຍ ມາຊຳລະມື້ອື່ນເນາະພີ່ນ້ອງເນາະ ຊິເອົາເງິນໃຫ້ເນາະ ທາງຊ່າງເພິ່ນກໍໄດ້ເນາະ. ຄັນວ່າຍັງ ຄັນວ່າແລ້ວກະແລ້ວມື້ນີ້ກະດີເນາະພີ່ນ້ອງເນາະ ເພາະວ່າບ່າວແກ້ວກະຊິຊຳລະໃຫ້ມັນແລ້ວ ແລ້ວກະຈຶ່ງວ່າກັນໃໝ່ເນາະພີ່ນ້ອງເນາະ ກະຈຶ່ງວ່າຊິເວົ້າເລື່ອງໃໝ່ອີກ ກະເລື່ອງຊິເຮັດເຮືອນຕໍ່ອີກນະພີ່ນ້ອງເນາະ. ແລ້ວກະຢາກພົບກັບບ່າວໄລວ່າຊັ້ນພີ່ນ້ອງເນາະ. ບ່າວແກ້ວກໍມາເນາະ ແລ້ວກະແດດພີ່ນ້ອງເອີຍ ມື້ນີ້ແດດ ແດດແດ່ກະລົມເນາະ ແລ້ວກະຢູ່ໂຄກກະຢາກນິ່ງໆແດ່ພີ່ນ້ອງເອີຍ. ແລ້ວກະນີ້ກະບ່າວແກ້ວກະເຫື່ອແຕກເຫື່ອແຕນພີ່ນ້ອງເອີຍ ແລ່ນມາແຕ່ດົງເຫັນພຸ້ນກະໄກເຕີບພີ່ນ້ອງເອີຍ ວ່າຊັ້ນ. ຂີ່ລົດຈັກຊ້ຳພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຖືວ່າຕິດຕາມຮັບຕິດຕາມຊົມໄປນຳກັນວ່າຊັ້ນເນາະພີ່ນ້ອງ. ເປັນຈັ່ງໃດ ແລ້ວກະໄປເບິ່ງນຳກັນວ່າຊັ້ນເນາະພີ່ນ້ອງ. ທາງບ່າວແກ້ວກະມາ ເພາະວ່າເຈົ້າພາບກະແມ່ນບ່າວແກ້ວ ແລ້ວກະທາງນ້ອງອຶ່ງນ້ອງຕັນຫັ້ນແຫຼະພີ່ນ້ອງເອີຍ ເພາະວ່າທາງບ່າວແກ້ວເປັນຜູ້ກຳເງິນເນາະພີ່ນ້ອງເນາະ. ແລ້ວກະທາງພໍ່ໆແມ່ໆຜູ້ຝາກເງິນມາ ແລ້ວກະຈະໃຫ້ບ່າວແກ້ວນີ້ແຫຼະໄປແນະນຳເນາະ ເຮັດແນວໃດກະເພິ່ນໃຫ້ບ່າວແກ້ວຈັດການເລີຍເນາະ. ແລ້ວຫຼືບໍ່ແລ້ວ ຫຼືບໍ່ສຳເລັດກະແລ້ວແຕ່ພີ່ນ້ອງເອີຍ ແລ້ວກະໄປນຳກັນເນາະ ເບິ່ງນຳກັນເດີພີ່ນ້ອງເດີ. ບ່າວແກ້ວກະຊິເດີນທາງໄປຫາອີກ ກະປະມານ ໄດ້ຍິນສຽງຢູ່ ສຽງຈັກຢູ່ຕຶດໆໆໆ ພີ່ນ້ອງເອີຍ ແລ້ວກະປະມານບໍ່ໄກດອກ ປະມານ 500 ແມັດພີ່ນ້ອງເອີຍ. ໂອເຄເນາະພີ່ນ້ອງເອີຍ ບ່າວແກ້ວກະເວົ້າຫຼາຍຢາຍຫ່າງເກີນເນາະ ກະໄປກ່ອນ. ຕອນນີ້ກະມາຮອດແລ້ວພີ່ນ້ອງເອີຍ ຮອດບ້ານນ້ອງອຶ່ງນ້ອງຕັນວ່າຊະ ມາເບິ່ງເພິ່ນເຈາະນ້ຳວ່າຊະພີ່ນ້ອງເອີຍ. ສະບາຍດີລູກ. ໂດຍ ເພິ່ນມາແຕ່ດົນລະບໍ່? ໂດຍ ມາແຕ່ເຊົ້າ. ມາແຕ່ເຊົ້າພຸ້ນ. ໂດຍ. ມາແຕ່ເຊົ້າ. ກິນເຂົ້າແລ້ວບໍ່ເຈົ້າ? ແລ້ວ. ກິນແລ້ວ. ໂດຍ ໄດ້ຫຍັງກິນ? ໄກ່ ໄກ່ກັບເປັດ. ໄກ່ກັບເປັດ. ໂດຍ ໂອ້ ຄືໄດ້ອາຫານດີແທ້ເວີຍ. ສົ່ງໃຫ້ນ້າບ່າວຢູ່ບໍ່? ໂອເຄເດີ ນ້າບ່າວຊິໄປເບິ່ງຫັ້ນນະ ຂຶ້ນເຈາະເດີ. ໄປດີເດີ. ໂດຍ ມາແຕ່ດົນລະບໍ່? ມາຮອດແລ້ວ. ແມ່ນແຫຼະ ຫາກະມາຮອດນີ້ ກິນເຂົ້າແລ້ວວ່າເຈົ້າ. ກະນີ້ວ່າຍັງບໍ່ທັນກິນຊະດອກ. ຄັກຢູ່ພີ່ນ້ອງເອີຍ ກະໄດ້. ຊິບໍ່ຫຼຸດບໍ່ເຖິງກະໄດ້. ບ່າວແກ້ວຫາກະມາຮອດພີ່ນ້ອງເອີຍ ກະໄດ້. ໂດຍ ສະບາຍດີ. ເພິ່ນມາຈັກໂມງເພິ່ນມານະ? ປະມານ 8 ໂມງ. 8 ໂມງ. ເຈົ້າອອກໄປລັດບໍ່? ໂດຍ ອອກໄປລັດຢູ່ທາງແວ່ເຂົ້າມາ. ທາງແວ່ເຂົ້າມາ. ຖາມທຳອິດເພິ່ນວ່າບໍ່ຮູ້ຮອດອັນກົກບົກນາລັກ ເສັດ ບາດນີ້ໄປທາງໃດໄດ້ ບາດນີ້ຕາຍແລ້ວ. ແລະໂທມາອີກ. ລືມ ເຄີຍເຂົ້າຢູ່ ລືມຕາ ລືມ ລືມໄວ້ເນາະ. ສະແດງວ່າຄັນມີຜູ້ສາວຢູ່ພີ້ຄືຊິລືມໄວ້ຄັກເນາະ. ເອົ້າ ເປັນຫຍັງເປັນຫີນເນາະ ຫີນເນາະ. ເປັນປູນ. ໂອ້ ຄັກອີກ. ກະວ່າຊິແລ້ວຢູ່ບໍ່ມື້ນີ້ນະ? ແລ້ວ ແລ້ວບໍ່? ຍັງຕໍ່ເທົ່ານີ້ບໍ່? ພໍເທົ່ານີ້ນະ. ຈ້ຳເທົ່ານີ້ແລ້ວກະພໍບາດນີ້ເນາະ. ເລິກນີ້ຈັກແມັດແລ້ວ ໂຕເລິກກ່ອນນະ? 28 30 ເດ້. 30 ກັບທໍ່ນີ້ເນາະ. ຄັກຢູ່ພີ່ນ້ອງເອີຍ. ສ້າງມັນກະໄດ້ ແມ່ນ. ຍັງບໍ່ທັນມີໃຜມາບໍ່? ທີມງານຂ້ອຍນະ ບໍ່ມີໃຜມາບໍ່? ທາງອ້າຍໆເພິ່ນ ມີລະບໍ່? ເບົາໄລ ເພິ່ນໄປໃສເລີຍນີ້? ໄປສຳພາດນ້ອງຢູ່ຫຼັງ. ໂອ້ ນ້ອງບຸນມາບໍ່? ແມ່ນ. ເພິ່ນຂີ່ລົດຈັກໄປເລີຍ? ແມ່ນ. ສອງຄົນ. ຕົວະ ໂອ້ ຄັກແຫຼະ ຄັກແຫຼະ. ເອົາມາໃໝ່ບໍ່ນ້ຳນີ້? ແມ່ນແຫຼະ. ເອົາມາເຊົ້ານີ້? ແມ່ນ. ຄາລັກເດ້. ປະມານ ເຊັ່ນນະ ສອງອັນ. ເອົາຫຼັກຊິໃຫຍ່ກັບໄມ້ແປ້ນ ໄມ້ແປ້ນ ເອົາໄມ້ແປ້ນໃຫຍ່ຫັ້ນກະໄດ້ໂລດຫັ້ນນະ. ຄັນມີຈັກກະບັ້ນໂລດແຫຼະຫາ ຫຼັກອັນນີ້ເດ້ ຫຼັກເສົານີ້ກະໄດ້ ມາໂລດ ຊິເຮັດສອງຂ້າງນະ. ໂອ້ ພໍ່ແມ່ພີ່ນ້ອງເອີຍ ເພິ່ນວ່າຍັງອີກປະມານ 3 ແມັດ ແລ້ວກະແລ້ວພີ່ນ້ອງເນາະ ຖືວ່າສຳເລັດເລີຍບາດນີ້ນະ ເພາະວ່າມັນລົງເລິກແລ້ວ 25 ຍັງອີກ 5 ແມັດເພິ່ນວ່າ. ຄັນຈ້ຳໂຕນີ້ລະກະຖືວ່າແລ້ວແລ້ວພີ່ນ້ອງເອີຍ. ຍັງອີກບໍ່ດົນ ລໍຖ້າ ກະຖືວ່າຮຽບຮ້ອຍພີ່ນ້ອງເນາະ. ທາງນ້ອງໆເພິ່ນກະມານີ້ ມາເບິ່ງພີ່ນ້ອງເນາະ. ເປັນທໍ່ແປັບພີ່ນ້ອງເອີຍ. ຄັນແລ້ວນີ້ກະເພິ່ນກະຊິເອົາລົງເລີຍ ເອົາທໍ່ນີ້ລົງພີ່ນ້ອງ. ນທໍ່ ແຕ່ທໍ່ນີ້ກໍ 2 ແມັດປາຍພີ່ນ້ອງ 2 ແມັດ ທໍ່ເຫຼັກ. ມາແຕ່ໃສເຈົ້າ? ຮະ? ເຈົ້າມາແຕ່ໃສເຈົ້າ? ຂ້ອຍເປັນນ້ອງໃພ້ເພິ່ນ. ເປັນນ້ອງໃພ້? ມາຊ່ອຍວຽກເພິ່ນ ມາເຮັດກິນໃຫ້ເພິ່ນ. ໂອ້ ດີໆໆ ໄດ້ຫຍັງກິນທ່ຽງນີ້? ເຈົ້າເຮັດກິນຫຍັງເຈົ້າ? ລາບເປັດ. ລາບເປັດ ແລ້ວກໍຕຳບັກຫຸ່ງ. ຕຳບັກຫຸ່ງ ຫຍັງອີກ? ເທົ່ານັ້ນບໍ່? ກົບຂຽດເດ້ຊະ. ພາກັນກິນເຂົ້າກິນນ້ຳແລ້ວບໍ່ເຈົ້າ? ໂດຍ ກິນແລ້ວບໍ່? ທາງນ້ອງໆກະ ເອົາບັກຫຼ້າ ໄປເອົາເຂົ້າໜົມນຳອ້າຍ ອ້າຍຊື້ເຂົ້າໜົມມາໃຫ້ ໄປ ໄປຍ່າງນີ້ກໍໄດ້ ໄປເລີຍ. ໃຜແດ່ຢູ່ຖຽງນະລູກ? ພໍ່ບໍ່? ບ່າວໄລ່ລົງໄປຫາຢູ່ບໍ່ເຈົ້າ? ບໍ່ໄດ້ໄປ. ນ້າບ່າວເອົາ ຊື້ເຂົ້າໜົມຖົງໜຶ່ງມາໃຫ້ ພໍເຈົ້າເມືອໃຫ້ເດີ ປັນກັນກິນກັບນ້ອງຫັ້ນນະ. ຂອບໃຈເດີ. ໂດຍ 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 ເດີຫຼ້າເດີ ປັນກັນກິນເດີລູກເດີ. ເອົາ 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 ນ້າບ່າວຊິໄປຄຸຍກັບຊ່າງເພິ່ນເດີ ເພິ່ນເຈາະນ້ຳ. ເຈົ້າມາແຕ່ດົນແລ້ວບໍ່ເຈົ້າ ມາຫຼິ້ນ? ດົນແລ້ວເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ໄດ້ຫຍັງກິນລູກ? ຕຳບັກຫຸ່ງ. ໂດຍ ໂດຍ ພາກັນກິນເດີ ຄັບ ກິນ. ບາດນີ້ນ້າບ່າວຊິໄປຄຸຍນຳເພິ່ນກ່ອນ. ຍັງວ່າຊິສ້ອມ ຊິເຮັດຖຽງໃໝ່ພີ່ນ້ອງເອີຍ ເພິ່ນກໍໄດ້ ເພາະວ່າທາງຜູ້ໃຫຍ່ຝາກມາກໍຫຼາຍລ້ານເຕີບພີ່ນ້ອງເອີຍ ເພາະວ່າຊິເຮັດຖຽງນີ້ນະ ຊື້ສັງກະສີບໍ່ຕ່າງໆ ຫັ້ນແຫຼະ ໄມ້ອີ່ຫຍັງຫັ້ນລະ ວ່າຊິຍໍເປັນຫົກເສົາພີ່ນ້ອງເອີຍ ເປັນຫົກເສົາປະມານນັ້ນລະ ເພາະວ່າຄັນຊິເຮັດໃຫຍ່ກະຢ້ານທຶນຊິບໍ່ພໍ ຄືວ່າດາວໆກັບບ່າວໄລເພິ່ນອອກຄລິບວ່າ ກະພໍ່ແມ່ໃຈບຸນຝາກມາໃຫ້ ເພິ່ນວ່າກະ 3 ລ້ານ ກະລວມກັບຂອງບ່າວແກ້ວອີກກະເປັນ 13 ລ້ານວ່າຊັ້ນພີ່ນ້ອງເນາະ. ແລ້ວກະເບິ່ງຕົວຈິງພີ່ນ້ອງ ຈັກຊິເປັນແນວໃດ. ສຳລັບມື້ນີ້ກະບ່າວແກ້ວກະມາເຈາະນ້ຳບາດານໃຫ້ເນາະພີ່ນ້ອງເນາະ. ຍັງອີກບໍ່ດົນກະຊິແລ້ວແລ້ວເພິ່ນວ່າກະໄດ້. ກະດີໃຈນຳນ້ອງໆເພິ່ນເນາະພີ່ນ້ອງເນາະ ກະຊິໄດ້ນ້ຳແລ້ວ. ວ່າບັດນີ້ນະ ໂອເຄ ໂອ້ ຖືວ່າໄວເຕີບເນາະ. ແລ້ວແຫຼະພີ່ນ້ອງເອີຍ ຈຳແລ້ວ ຊ່ອງສຸດທ້າຍແລ້ວເດນີ້ ເປັນຫີນເນາະ ຫີນດານ. ສະແດງວ່າບໍ່ເລິກປານໃດເນາະ ຖືກບ່ອນອັນນັ້ນ. ດອກຫຼາຍ. ໄດ້ເລິກປານໃດພີ່ນ້ອງເອີຍ ເພິ່ນວ່ານະ. ຄັນບ່ອນອື່ນນີ້ເພິ່ນວ່າເຈາະກໍປະມານ 2 ມື້ພຸ້ນແຫຼະຈຶ່ງແລ້ວນະ. ແລ້ວບາດນີ້ພີ່ນ້ອງເອີຍ ດ່ານສຸດທ້າຍແລ້ວ ໄວເຕີບ. ໂອ້ ສຳເລັດຮຽບຮ້ອຍ. ຕ້ອງໄດ້ຂັບຄືອັນນັ້ນເນາະ ຄືໝູ່ເນາະພີ່ນ້ອງ. ເບິ່ງການເຈາະນ້ຳບາດານບໍ່ແມ່ນງ່າຍພີ່ນ້ອງ ຕ້ອງໄດ້ໃຊ້ກຳລັງພີ່ນ້ອງ ລົດສອງ ທໍ່ທີສາມເນາະພີ່ນ້ອງເອີຍ ເປັນເຫຼັກທໍ່ເນາະພີ່ນ້ອງ. ຮຽບຮ້ອຍເນາະ. ໂອ້ ໂຕນີ້ເນາະ ໂຕໄປກ່ອນ ຄົມຄັກອີ່ຫຼີ. ເປັນຫຍັງ? ໂດຍ ຈັກແມັດກະວ່າບໍ່? ຈັກແມັດລົງ ລົງເລິກນີ້ນະ? ຄວາມເລິກນີ້ ແມ່ນລະ ຄວາມເລິກ 30 30 ແມັດ. ກໍບໍ່ເລິກປານໃດເນາະ 30 ແມັດ. ລົດນັ້ນເດ້ ມັນຊິຖອຍໄດ້ບາດນີ້ ໄປທາງໜ້າພຸ້ນ ມັນລົມຢູ່ບໍ່? ຮະ? ທາງອອກນະ. ໄວຂະໜາດເນາະ. ຢູ່ບ້ານນ້ອງກິກກະພໍດີມື້ກັບອັນນັ້ນບໍ່ ສອງມື້ບໍ່? ອັນນັ້ນໂຕເຂົາວ່າ ບ້ານນ້ອງກິກກະເດ້ ເຈົ້າມານອນນຳແລ້ວ. ຂອງບ່າວລີບໍ່? ແມ່ນແຫຼະ ຂອງບ່າວລີ. ມື້ໄລ່ແລ້ວກໍພໍດີມື້ນີ້ ບໍ່ຂຸດເລີຍ ຈັບເລີຍນະ. ຮະ? ຮຽບຮ້ອຍທັນທີພີ່ນ້ອງເອີຍ. ຖືວ່າສຳເລັດແລ້ວເຈາະ ມີແຕ່ວ່າຊິຝັງຫຼັກບາດນີ້ພີ່ນ້ອງເອີຍ ຕໍ່ໄປກໍໄດ້. ເພິ່ນເຈາະຮຽບຮ້ອຍພີ່ນ້ອງເອີຍ. ຕອນນີ້ກະເວລາ 3 ໂມງຍັງວ່າຊັ້ນພີ່ນ້ອງເອີຍ. ເພິ່ນຊິຖອຍລົດອອກແລ້ວບາດນີ້ ແລ້ວກະຊິເຮັດຫຼັກ ແລ້ວກະໃສ່ແປນບາດນີ້ ບ່ອນສູບແລ້ວພີ່ນ້ອງເອີຍ. ຖືວ່າລວດເລັວທັນໃຈເນາະພີ່ນ້ອງເນາະ. ເພິ່ນມາເຈາະນັບແຕ່ 9 ໂມງ ເລີ່ມເຈາະ ຕອນນີ້ກະເວລາກະ 3 ໂມງເນາະ ຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍ. ຄັກແລ້ວພີ່ນ້ອງເອີຍ. ຮຽບຮ້ອຍແລ້ວພີ່ນ້ອງເອີຍ ເພິ່ນເຈາະກໍໄດ້. ເອົາເນາະພີ່ນ້ອງ ຖືວ່າການເຈາະນີ້ກະຮຽບຮ້ອຍແລ້ວພີ່ນ້ອງເອີຍ. ບ່າວແກ້ວມາເບິ່ງກໍໄດ້ ບ່າວແກ້ວກະຊິຂໍໂຕກັບໄປກິນເຂົ້າຊະກ່ອນພີ່ນ້ອງເນາະ ແຕ່ວ່າກະຊິມາເບິ່ງໃໝ່ອີກ ກະກິນເຂົ້າແລ້ວກະມາໃໝ່ເນາະພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີ. ບ່າວແກ້ວກະຊິໄປກິນເຂົ້າວ່າຊັ້ນພີ່ນ້ອງເນາະ ຍັງບໍ່ທັນກິນເຂົ້າເຊົ້າ ແລ້ວກະເລີຍມາພີ້ເນາະພີ່ນ້ອງເນາະ. ກະກິນເຂົ້າເຊົ້າເຂົ້າທ່ຽງກະແມ່ນເນາະພີ່ນ້ອງເນາະ. ບ່າວແກ້ວຍັງບໍ່ທັນກິນເນາະ ບ່າວແກ້ວຂໍໄປກິນເຂົ້າກ່ອນເດີ ສະກ່ອນເດີ. ຂອບໃຈຫຼາຍເດີພີ່ນ້ອງເດີ.